ອນນີ້ນະ ຖານະຂອງນ້ອງເປັນຈັ່ງໃດ? ໂສດ. ໂສດບໍ່? ໂດຍ. ຈັກປີແລ້ວນ້ອງ? 14 ປີ. ສົມມຸດວ່າມີຜູ້ບ່າວຊິລົມເຈົ້ານີ້ ລົມໄດ້ບໍ່? ລົມໄດ້. ຝັ່ງລາວຝັ່ງໄທກໍໄດ້ເນາະ. ບໍ່ໄດ້ຂີ້ຄຸຍເນາະ. ຖ້າຈະຄຸຍກໍຄຸຍທາງເຟສເນາະ. ຫຼິ້ນເຟສບໍ່? ບໍ່ ໂທລະສັບເສຍແລ້ວ. ໂທລະສັບເສຍແລ້ວ. ເອົ້າ ໂທລະສັບເສຍແລ້ວ. ສະແດງວ່າຕອນນີ້ນ້ອງບໍ່ໄດ້ຫຼິ້ນໂທລະສັບ. ສະບາຍດີທຸກຄົນ, ມື້ນີ້ກະມາພໍ້ສາວລາວ ຜັດເຂົ້າ ຈະເປັນເຂົ້າໄຮ່ ຫຼືວ່າເຂົ້ານາກໍບໍ່ຮູ້ທຸກຄົນ. ອັນນີ້ເປັນສາວນາລີ ແມ່ນລະ ສາວນາລີ ສາລີ ສາລີຄົນງາມ. ສາວສາລີບໍ່? ອໍ ສາວສາລີທຸກຄົນ. ເອົາມັນເຊີຣີ ອັນນັ້ນມັນຫອຍແລ້ວ. ສາລີ ເອີ ຫອຍເນາະ. ແມ່ນ ເຊີຣີ ຫອຍເຊີຣີ. ຖ້າຜັດເຂົ້ານີ້ແບບບໍ່ປະນີ້ ກິນເຂົ້າບໍ່ແຊບ. ເວລາເຂົາເຈົ້າຜັດເຂົ້ານີ້ຕ້ອງໄດ້ປະແດ່. ເອົາໄປສີບໍ່ໄດ້ເລີຍ ມັນອັນນັ້ນ ມັນແຂນ ມັນແຂນ. ເຂົ້າລີບຫຼາຍ. ແມ່ນບໍ່? ສ່ຳນີ້ນະ ພາສາບາງກອກເອີ້ນ ສີໄດ້ສ່ຳນີ້ນະ ໂດຍຈະກາມ ໂດຍສະກາມ. ແມ່ນແລ້ວເວົ້າຕະກີ້. ແມ່ນບໍ່? ສາລີບອກ. ສ່ຳນີ້ນະສີບໍ່ໄດ້ເນາະ. ເອີ ແກບຫຼາຍໂພດ. ໂອ້ ເຂົ້າລີບຫຼາຍ ມັນແຂນ. ຈັກປີແລ້ວສາລີ? ລາວວ່າ 14. 14 ປີ. ຕາຮັກກໍໄດ້. ອໍ ຂ້ອຍ 15 ປີເດີ. ໂສດ. ໂສດ ຍັງບໍ່ທັນມີຜົວ. ເອົ້າ ເຂົ້າແມ່ນຂ້ອຍ. ບັນຍາກາດຍາມແລງໆ ທຸກຄົນ. ຄັກກະດອກ. ແມ່ນໆ ຄັກກະດອກກະເດຍ. ຫຼັງຈາກຜັດແລ້ວກະຕ້ອງໄດ້ສີອີກເນາະ. ແມ່ນ. ເປັນສາວລາວເຂດນີ້ຕ້ອງຂະຫຍັນ, ຖ້າບໍ່ຂະຫຍັນກະຄືບໍ່ໄດ້ຜົວ. ແມ່ນບໍ່? ແມ່ນ. ເວົ້າອີ່ຫຼີບໍ່? ສຳເພາະບ່າວວົງນີ້ຂີ້ຄ້ານແຫຼະ ຈຶ່ງບໍ່ມີເມຍ. ແມ່ນ ຂີ້ຄ້ານ, ຂ້ອຍຂີ້ຄ້ານກໍເລີຍບໍ່ໄດ້ມີເມຍ ເນາະ. ສາລີ ສາລີວ່າໂສດ ເຫັນແຫວນໝັ້ນນະ. ໃຊ່ ນີ້ໆ ເບິ່ງ ປະເບິ່ງ. ນີ້ ນີ້ ໂອ້ ມືຄົນຂະຫຍັນນີ້ແບບນີ້ເດ້. ແຕ່ວ່າມືເຈົ້າສະຫຼາດເນາະ. ເອີ ຢາກຈັບມືເຂົາ. ລົມແຮງພີ່ນ້ອງເອີຍ. ຊື່ຢູ່ບຸນສູງເຮືອ ມື້ຄືນນີ້. ຜູ້ໃດຊື້ໃຫ້? ຊື້ເອງ. ອໍ ຄິດວ່າຜູ້ບ່າວຊື້ໃຫ້ ແລ້ວຂ້ອຍກະ ຜູ້ບ່າວມາແຕ່ໃສ ບໍ່ມີ. ຂ້ອຍຊິຖອດອອກ ຂ້ອຍຊິຊື້ໃຫ້ໃໝ່. ແມ່. ງາມປານນີ້ບໍ່ມີຜູ້ບ່າວເນາະ. ແມ່ນ. ບ່າວວົງເຫຼືອຫຍັງ? ສາວເປັນແຖວ ບໍ່ແມ່ນ. ປາ ທຸກຄົນເບິ່ງ ຍາມແລງໆ ເດັກນ້ອຍເຂົາເຈົ້າກໍໄລ່ແບ້ໄລ່ງົວ. ຈະມີງົວຄືກັນບໍ່? ມີງົວບໍ່ເຮືອນເຈົ້ານະ? ບໍ່ມີ. ອໍ ມີແຕ່ແບ້. ແຕ່ແບ້. ບໍ່ມີງົວ. ເຈົ້າມີໄກ່ຢູ່ບໍ່? ໂອ້ຍ ຢ່າວ່າຈັ່ງຊັ້ນເລີຍ. ທີມງານຕະຫຼົກພີ່ນ້ອງ ທີມງານກະປອກກະແປກກັບແບບຊີ້ແຫຼະ. ແມ່ນ. ມັກຫຍອກ. ມີຫຼາຍໆຄົນວ່າຄລິບເຮົາມີຄຸນນະພາບ. ແມ່ນ. ເຮົາກໍແບບເປັນຄົນທີ່ວ່າລ່າເລີງນະ. ແມ່ນ. ບໍ່ຕ້ອງ ຕ້ອງຄຽດຊີຣຽສນະ. ຢ່າດຣາມາທີມງານເຮົາເດີ. ໂດຍ ແມ່ນ ໆ. ມີຫຼາຍໆຄົນ ໂອ້ຍ ເຮັດຄລິບອີ່ຫຍັງຂອງເຂົາເນາະ. ແຕ່ກະຜູ້ມັກກະມັກເນາະ ຜູ້ບໍ່ມັກກະບໍ່ເບິ່ງກະໄດ້ທຸກຄົນ. ແມ່ນໆ. ຖ້າມັກກະຕິດຕາມ ກົດໄລໃຫ້ກຳລັງໃຈ ຄອມເມັນທັກທາຍກັນໄດ້ທຸກຄົນ. ຖ້າບໍ່ມັກກະເລື່ອນຜ່ານໄປ. ໂອ້ ເພິ່ນຊິແລ້ວໃນພໍແຮງເນາະ. ແມ່ນ ຫຼາຍຮອບ. ຜູ້ສາວບ້ານເຈົ້ານີ້ຫຼາຍເນາະ ສາວລີເນາະ. ຍັງຫຼາຍບໍ່? ຜູ້ທາງນັ້ນແຮງ. ລຸ້ນນ້ອງນີ້ປະມານຈັກຄົນດຽວນີ້ນະ? ລຸ້ນນ້ອງຫຼາຍກວ່າລຸ້ນເອື້ອຍ. ໂອ້. ອໍ ລຸ້ນເຈົ້ານັ້ນຫຼາຍກວ່າ. ຈັກຄົນດຽວນີ້ນະ? ຂ້ອຍໄປມື້ນັ້ນນະ ເພື່ອນນັ້ນສອງຄົນ. ນັບບໍ່ໄຫວ. ອໍ ແຄ່ມີໃຈກໍພໍ. ຊຽບໆ ນ້ອງຂ້ອຍຈົນໃສ່ເຂົ້າບໍ່ຖືກເລີຍ ມັນຄົມເກີນ. ສ່ຳນີ້ມັນຍຳໄດ້ ແຂ້ວນະ ແຂ້ວບໍ່ບຸກມັນຍັງໄດ້ເລີຍ. ເອົ້າ ດຽວຈະເຫ່ຍເລີຍ ສອງຄົນຍັງເຫ່ຍເນາະ. ສາມ. ຕາຍ ເບິ່ງ ເອົາກະຕຶກຢູ່ແຖວນີ້ພີ່ນ້ອງ. ເກັບເດີ ເສຍດາຍເດ້ ເພາະວ່າເຮົາຖືສາສະໜາ. ສາສະໜາຫຍັງເຈົ້າ? ສາສະໜາຜີ ເຜົາເຫື່ອບໍ່ໄດ້ບໍ່? ບໍ່ໄດ້ ເປັນປະເພນີນັບຖື ອີ່ຫຼີບໍ່ ສາວລີ? ເນາະ ສາວລີເນາະ. ຄັນວ່າເຮັດເຂົ້າເຫື່ອນີ້ ເວລາເຮົາແກ່ໄປນີ້ ມັນເຫື່ອນີ້ຕ້ອງໄດ້ເສຍແບ້ເດ້ເນາະ. ໂຢ ອີ່ຫຼີເດ້ ຕ້ອງໄດ້ ບໍ່ຮູ້ເດີ ຕ້ອງໄດ້ເສຍແບ້ເດ້. ຖ້າຂ້ອຍເປັນເຂີຍນີ້ ເປັນຄົນແບບສະຫຼຸບຈົນແລ້ວເລີຍ. ໂອ້ ຄັນວ່າເຮົາແກ່ໄປແລ້ວກະຕົກຢູ່ໃນນ້ຳແຮງໜັກ ແຮງໜັກອີກ. ໂຢ ເຂົາຈະເອົາຄວາຍແລ້ວລະ. ດີ ເພາະວ່າມັນເຫື່ອໃນນ້ຳແບບມັນບໍ່ສິ້ນສຸດອັນເດ້ ມັນໄປຕະຫຼອດເດ້. ແມ່ນ ໂອ້ຍ ເຈັບເປັນກະມັນແບບນັ້ນແຫຼະ. ດີແລ້ວສ່ຽວບອກ ຄັນວ່າເຮົາເປັນເຂີຍນີ້ແລ້ວ ແລ້ວ ກໍກິນງົວຕະພຶດຕະເພີ ບໍ່ເປັນຫຍັງ ສອງສາມມື້ກິນງົວບໍ່ໃສ່ອີກແລ້ວ. ອັນນີ້ກໍຈະເປັນເຮືອນຊານຂອງສາວລີທຸກຄົນ. ນີ້ເຮືອນຄົວຂອງນ້ອງ ສ່ວນຫຼາຍນີ້ຈະເຮືອນນອນນີ້ຈະງາມເນາະ. ແມ່ນ ແຕ່ວ່າເຮືອນແບບເຮືອນຄົວນີ້ຈະບໍ່ງາມປານໃດທຸກຄົນ. ບໍ່ຮູ້ວ່າສາເຫດຫຍັງກະ ຖ້າສາວລີເອົາຜົວ ເຂົາກໍໃຫ້ນອນເຮືອນຄົວ. ເວົ້າກໍບໍ່ມີ ມື້ແລງຊິມາກອດເດີ. ໂດຍ ໂອ້ ໂດຍ ໂອ້ຍ ເວົ້າມ່ວນກະດອກ. ອ່ະ ທຸກຄົນ ຢອກນ້ອງໆເຂົາເດີທຸກຄົນເດີ. ມື້ແລງນີ້ມີຜູ້ບ່າວມາຫຼິ້ນວຸ່ນໆໂລດແຫຼະ. ຜູ້ບ່າວມາແຕ່ໃສ? ຈະນອນຢູ່ໃສ? ນອນເຮືອນ ເຮືອນເຈົ້າເອງ. ບັດເອື້ອຍເຈົ້າເດ້ຊະ? ຮະ? ຄົນລະຫ້ອງ. ອໍ ຕອນແລກ ໂຖ ບໍ່ດົງ ເພາະວ່າສາວໆເຂດນີ້ທຸກຄົນ ເຂົາເຈົ້າຈະນອນແຍກກັນນະ ເອື້ອຍກັບນ້ອງ. ເວລາຜູ້ບ່າວມາຫຼິ້ນນີ້ກະ ບາງທີກະເຫັນ ບາງທີເຫັນຜູ້ບ່າວຫຼໍ່ໆນີ້ ຕ້ອງແບບວ່າຍາດກັນເນາະ ກະເລີຍນອນໄດ້ແຍກກັນ. ອ້າວ ທຸກຄົນ ບັນຍາກາດຍາມແລງໆແບບຊີ້ ເໝາະອີ່ຫຼີ. ເບິ່ງບັນຍາກາດຢູ່ໃນໝູ່ບ້ານສາວລີ ລອບໆ ທຸກຄົນ. ພຸ້ນ ອັນນັ້ນກໍຈະເປັນຜູ້ສາວອີກບໍ່? ຜູ້ສາວບໍ່ນະ ສາວລີ? ຮະ? ທາງນີ້ ແມ່ນທາງນັ້ນ. ໝູ່ເຈົ້າບໍ່? ເອີ ນີ້ເບິ່ງແບ້ສາວລີພີ່ນ້ອງ ຫຼາຍໂຕເຕີບ. ຖ້າຜູ້ໃດເອົາເປັນເມຍນີ້ ບໍ່ຕ້ອງເສຍຄ່າແບ້ ເພາະວ່າແມ່ເຖົ້າພໍ່ເຖົ້ານີ້ມີແລ້ວແບ້. ກໍບໍ່ໃຫ້ລູກຜູ້ຍິງນະ. ເຂົາກໍບໍ່ໃຫ້ເນາະ. ເຂົາໃຫ້ ສົມມຸດວ່າສາວລີຊິເອົາຜົວນີ້ ຕ້ອງຜົວສາວລີເນາະ ເອົາແບ້ມາ. ເອົາ ພີ່ນ້ອງ ມື້ນີ້ກະສາວລີກະຊິຜັດເດ ແບບວ່າຕ້ອງຜັດໝົດນີ້ທຸກຄົນ. ອັນນີ້ເປົາໜຶ່ງບໍ່? ເບິດອັນນີ້ເປົາໜຶ່ງ. ແມ່ນ ເປົາໜຶ່ງ ຕ້ອງໄດ້ຜັດໝົດທຸກຄົນ ເພາະວ່ານ້ອງກະຊິໄດ້ເຂົ້າໂຮງສີນ້ອຍໆ. ບາງຄົນກະອາດວ່າໂຮງສີມັນໃຫຍ່ບໍ່? ມັນກະບໍ່ໄດ້ໃຫຍ່ທຸກຄົນ ມັນເປັນໂຮງສີນ້ອຍໆ. ເວລາສີກະມັນຮັບໄດ້ປະມານເປົາໜຶ່ງ ເປົາໜຶ່ງ ຫຼືວ່າສອງເປົາ. ວ່າຈັ່ງໃດ? ນ້ອງເພິ່ນເຂີນສາວຮ້ານ. ເປັນຈັ່ງໃດຂອງຂ້ອຍລະບັດນີ້ ງຽບຊິດີທຸກຄົນ. ເອີ ມັນມົວໂພດ ສອງທີ່ຢູ່ກັນ. ມີບໍ່ຜູ້ສາວທີ່ຜັດເຂົ້າບໍ່ເປັນ ມີບໍ່? ຂ້ອຍນີ້ກໍຍັງຜັດເຂົ້າບໍ່ເປັນຢູ່. ເຮັດບໍ່ເປັນບໍ່? ສ່ຳນີ້ກໍຍັງບໍ່ເປັນ. ອໍ ຄັນເປັນນີ້ຈັກສ່ຳໃດເນາະ. ມັນເປັນຜູ້ຊາຍນີ້ແລ້ວແຫຼະ ຜັດບໍ່ເປັນອີ່ຫຼີ. ແຕ່ຄືສະໄໝແຕ່ກີ້ນະ ຜູ້ຊາຍເຂົາກໍຜັດເປັນ ແລ້ວກໍຕຳເຂົ້າເປັນ. ດຽວນີ້ກໍຜູ້ຍິງຕຳສ່ວນຫຼາຍມັນນ້ອຍນະ ສ່ວນຫຼາຍເຂົາເຈົ້າຈະອາໄສຈັກເອົາ. ໂອ້ ເວລາຜູ້ສາວຜັດເຂົ້ານີ້ ໄກ່ຈະມາກິນເລີຍນີ້ ໄກ່ຈະມາກິນຫຼາຍນີ້. ໝູ່ບ້ານສາວນາລີພີ່ນ້ອງ. ພຸ້ນ ທາງນັ້ນກໍຜັດເຂົ້າຢູ່. ຍາມແລງໆນີ້ເຂົາເຈົ້າມາແຕ່ໄຮ່ແຕ່ນາ. ບ້ານເຈົ້ານີ້ເຂົາກິນງະແລ້ວບໍ່? ຍັງບໍ່ໄດ້ກິນງະ. ຍັງ. ເດືອນຫຍັງເຂົາກິນ? ປະມານເດືອນໜຶ່ງ ປະມານນັ້ນ. ເດືອນໜຶ່ງເນາະ ເດືອນໜຶ່ງ. ອັນນີ້ກໍເດືອນ 12 ວັນທີ 13 ມື້ນີ້ທຸກຄົນ. ບາງບ້ານເຂົາເຈົ້າແບບວ່າ ຖ້າວ່າເຮົາຮູດເຂົ້າແລ້ວ ຫຼືວ່າກ່ຽວເຂົ້າແລ້ວກະຊິກິນໄວເນາະ. ອັນນີ້ໝູ່ບ້ານນ້ອງກະຊາ ເວລາເຂົາກິນງະນີ້ຕ້ອງໄດ້ກິນງົວກິນຄວາຍທຸກຄົນ ເພາະວ່າຕາມປະເພນີ. ຫຼັງຈາກເຈົ້າຜັດແລ້ວກໍສີແລ້ວບໍ່ ຫຼືວ່າເອົາໄວ້? ຖາມແມ່ເຈົ້າກ່ອນ. ບໍ່ໝັ້ນໃຈນະ. ຢ້ານອີ່ແມ່ເນາະ. ຄັນໄປບຸນນີ້ບໍ່ຢ້ານແລ້ວອີ່ແມ່. ອີ່ແມ່ຮ້າຍກໍໄປໂລດ. ໂອ້ ລາວວ່າລັກເງິນແມ່ຊື້ແຫວນເດ້ລາວ. ແມ່ນບໍ່? ຈັບໃນເຊຍ. ເອີຍ ຈັກພັນແຫວນເຈົ້ານະ? ບໍ່ຮອດພັນເນາະ. ບໍ່ຮອດພັນ. 35 35 ປະມານນີ້ແຫຼະ ບໍ່ຈື່. 20 ບາດ 40 ເນາະ. ປະມານນັ້ນ. ເອີ ກ້ອງຂ້ອຍຄືໂຟກັສ. ຄັນຂ້ອຍຂາຍເຄື່ອງຍາມບຸນນີ້ ຜູ້ສາວງາມໆນີ້ເອົາໃຫ້ຟຣີໂລດ. ແມ່ນແລ້ວ ເບິດກຳໄລເລີຍ. ກຳໄລນີ້ໃຫ້ຟຣີເລີຍ. ແມ່ນ. ຜູ້ໃດໃຈດີແບບຍິ້ມເກັ່ງນີ້ ໂອ້ຍ ເນາະ ແຖມຊອງເລີຍ. ແຖມຊອງເລີຍ. ໂອ້ ຂ້ອຍຍິ້ມເກັ່ງເດ້ ຈະເຮັດອີ່ຫຍັງ? ແຖມໃຈໃຫ້. ນີ້ ເກັ່ງ ຍິ້ມເກັ່ງຢ່າມຮ້າຍ ຄັນຊິຮ້າຍສ່ຳໃດເນາະ. ຕ້ອງໄດ້ພັດມາທາງນີ້ທຸກຄົນ ເພາະວ່າລົມມາທາງເຮົານີ້ນະ. ນີ້ນ້ອງກໍໂຊກດີທຸກຄົນ ມີຄົນມາຊ່ວຍ. ໃຊ່ ບ່າວໄຊ ບ່າວໄຊມາຊ່ວຍ ຈັບຊ່ວຍ ຄັນບໍ່ກໍ ຊ່ວຍ. ໂອ້ຍ ຂ້ອຍຖະໜັດຢູ່ແລ້ວ ອັນສາຍຈັບ. ອໍ ຄັນບໍ່ຈັບຊ່ວຍນີ້ ມັນກະຖອກບໍ່ໄດ້. ມືໄວ. ທັກທາຍສະບາຍດີ. ເຈົ້າຕາກອັນນີ້ແຕ່ເວັນນີ້ບໍ່? ຕາກ ແລ້ວກໍຊິຕາກຂຶ້ນເຂົ້າໃຫ້ເຈົ້າເບິ່ງ 8 ໂມງຫຼື 9 ໂມງ. ອັນຜູ້ໃດ ອໍ ຕາກເບິດມື້ເລີຍເນາະ ກໍຄືໃຫ້ເຂົ້າມັນ ເຂົ້າມັນແຫ້ງ ເຂົ້າມັນແຫ້ງແລ້ວກະຈະສີ ມັນກະຊິບໍ່ເປື່ອຍ ຖ້າວ່າມັນບໍ່ແຫ້ງມັນກະເປື່ອຍ ເຮົາສີ ເຂົ້າໂຮງສີນະ. ແບບຕອນນີ້ເຂົ້າຂ້ອຍຍັງບໍ່ແຫ້ງເທື່ອ. ຍັງບໍ່ແຫ້ງເນາະ. ຕອນຕາກມື້ອື່ນ. ສະແດງວ່າເຂົ້າອົກຫັກ ມັນໄຫ້ຕະຫຼອດ. ເຂົ້າໄຫ້ ເຂົ້າບໍ່ຮັກ. ໄຫ້ຍ້ອນເຂົ້າບໍ່ຮັກ. ໄຫ້ຍ້ອນເຂົ້າບໍ່ຮັກ. ໂອ້ຍ ເປັນດີແອວ. ເອົາ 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 ທະເລ. ໂອ້ຍ ຢ່າໄປດຶງແນ່. ເອົາ ທຸກຄົນເອີຍ ອັນນີ້ກໍຄືສຸດທ້າຍເນາະ. ແມ່ນ. ສຸດທ້າຍແລ້ວພີ່ນ້ອງ. ຫຼັງຈາກນັ້ນກະສາລີວ່າຊິຖາມອີ່ແມ່ກ່ອນວ່າ ຊິໃຫ້ເອົາຜົວຝັ່ງລາວ ຫຼືວ່າຜູ້ບ່າວຝັ່ງໄທ. ໂອ້ຍ ບໍ່ແມ່ນ ລືມ. ຜູ້ບ່າວລາວ ຫຼືຜູ້ບ່າວໄທ? ອັນ ສະບາຍດີບ່າວໄຊ ບ່າວບຸດຕາ. ອັນນັ້ນກະອີ່ແມ່ ສອງໜຸ່ມ ອີ່ແມ່ສາລີ ຫຼໍ່ເມືອງນອງ. ໂອ້ຍ ຂອບຄຸນຫຼາຍໆເດີ. ສາລີນີ້ມີເອື້ອຍຈັກຄົນສາລີ? ສອງ. ສອງຄົນ. ເອົາຜົວມາແລ້ວ? ເອົາຜົວຜູ້ໜຶ່ງ. ເອົາຜົວຜູ້ໜຶ່ງ. ຍັງເຫຼືອຄົນໜຶ່ງ. ເຫຼືອສອງ. ເຫຼືອສອງ. ຈັກຄົນທັງໝົດນະ? ສາມ. ສາມ. ຍັງສອງເອື້ອຍລາວກໍຍັງບໍ່ໄດ້ເອົາ. ສອງກັບລາວ. ອ້າວ ບໍ່ຮອດຫັ້ນ 100 ຫຼຽນຊ້ຳ. ຫຼຽນນີ້ບໍ່ຮອດຊ້ຳ. ສຳເລັດບັດນີ້ເນາະ. ມາຢູ່ກຸງເທບ ແລ້ວເລີຍ ກັບອ້າຍ. ເຈົ້າກໍບໍ່ເລືອກອີກ. ຕ້ອງຕຳຂ້າວ ກິນໝູ ໄມ່ ບໍ່ຕ້ອງຕຳຂ້າວ. ອໍ ກິນໝູກະທະຢ່າງດຽວ. ໂອ້ຍ ມາເຮັດບັດເອົາໂລດເດີ. ສາລີແຮ່ງຢາກໄປກຸງເທບ. ໄປບໍ່ສາລີ? ໄປ. ໄປ. ນ້ອງເພິ່ນບອກໄປ. ເຄີຍໄປບໍ່ ສະຫວັນນະເຂດ? ບໍ່ເຄີຍ. ມີແຕ່ບ້ານດົງບໍ່ເຄີຍໄປ. ອໍ ບ້ານດົງຍັງບໍ່ເຄີຍໄປ. ໂດຍ. ແຕ່ວ່າເຈົ້າຢາກໄປກຸງເທບໂລດ. ມື້ອື່ນເດີ ຂ້ອຍພາໄປບ້ານດົງ ໃຫ້ໄປເບິ່ງຊະ. ຕົກລົງວ່າສາວລີຊິໄປຫຼືວ່າບໍ່ໄປ? ລາວບໍ່ເຄີຍໄປ ລາວບໍ່ເຄີຍໄປເຫັນ. ຄັນບໍ່ໄປນີ້ ບ່າວໄຊຊິລາກໂລດ. ຕ້ອງໄດ້ເອົາໝົດເນາະ. ຜ່ານແລ້ວເອົາໄວ້ໃສ? ເພື່ອນ ໄວ້ເພື່ອນ. ຈະແບກໄດ້ບໍ່? ໄດ້ບໍ່? ບໍ່ໄດ້. ຄ່ອຍໆຊ່ອຍນີ້ ເຈົ້າອັນນັ້ນແລ້ວໃດ ແມ່ນຫຍັງເຈົ້ານະ? ຕົ້ມໄກ່ໃຫ້ຂ້ອຍໂລດໃດ. ເອີ ມີໄກ່ນະ. ມີໃຈບໍ່? ມີແຕ່ໃຈນີ້ຊິເອົາບໍ່? ໂອ້ ມາ ກຽມກະເປົາຮຽບຮ້ອຍແລ້ວ. ໃສກະເປົາ? ເອີ. ຄົນ ມາລົມມາແອມກັນຍາມແລງໆ ອາກາດ ມື້ນີ້ປະບໍ່ໄດ້ເນາະ ສາວລີເນາະ ເມັດໜຶ່ງສອງເມັດກໍປະບໍ່ໄດ້ທຸກຄົນ ຖ້າປະນີ້ ໂອ້ຍ ມັນກໍຊິບໍ່ດີນະ ວ່າຈັ່ງຊັ້ນໂລດ ເຫັນເມັດໜຶ່ງສອງເມັດກໍຕ້ອງໄດ້ເກັບເດ້ ເພາະວ່າເຂົາເຈົ້ານັບຖືສາສະໜາ. ເກັບບໍ່ໃຫ້ມັນເຫ່ຍເລີຍ. ແມ່ນ ບໍ່ໃຫ້ມັນເຫ່ຍເລີຍ. ແຕ່ຄວາມຮັກທີ່ຂ້ອຍໃຫ້ເຈົ້າໂຍນແລ້ວ ເຫ່ຍແຕ່ດົນແລ້ວ. ມັນເຫ່ຍໃສ່ນ້ຳຂອງບໍ່? ໂຍນຖິ້ມເຂົ້າປ່າ. ບໍ່ຜ່ານດອກ ເປັນ ຈັ່ງໃດ? ສຽງພ້ຽນ. ພ້ຽນຕັ້ງແຕ່ມື້ແລກ. ບໍ່ໄດ້ມັດບໍ່ນີ້ນະ? ບໍ່ແລ້ວ ເຂົາຈະຈັບໄວ້ຊັ້ນ ໃຫ້ມັນຈັບໄວ້ຊຽວ. ຄັນບໍ່ມັດກະມັນຊິໄປເນາະ. ທຸກຄົນ ນ້ອງເພິ່ນເຮັດທີ່ຮຽບຮ້ອຍແລ້ວ ອັນພາບບໍ່ແຈ້ງກໍໄປເບິ່ງຄລິບເອົາເດີທຸກຄົນເດີ. ນີ້ ບ່າວໄຊອັດຢູ່ ໄປເບິ່ງຍ້ອນຫຼັງໄດ້. ໄປໃສ? ຮະ? ອໍ ຄ້ຳໄວ້ນີ້ໄວ້. ອໍ ຂ້ອຍນຶກວ່າເຈົ້າຊິເອົາໄມ້ນະຟາດ. ຢ້ານລົມພັດ. ໄປແລ້ວກໍປິວໄປ. ອາຍຸອັນນ່າ 18 ບອກອ້າຍເດີ. ຈັກປີແລ້ວອັນນີ້ ສາວລີ? 15 ເນາະ. 14 ແລ້ວຫວາ? 14 ໃຫຍ່ເນາະ. ຂ້ອຍວ່າໜ້າຈະ 15 ມັ້ງ. ຍັງບໍ່ຮອດ. ຈະເກີດວັນຫຍັງ? ນີ້ແຫຼະ ລາວເວົ້າຂ້ອຍລາວວ່າ 25 ລາວວ່າ. ພະຫັດ. ອໍ ຈື່ໄດ້ດີເນາະ. ອີ່ພໍ່ອີ່ແມ່ຈະຈົດໄວ້ເນາະ. ເຈົ້າເຄີຍໄດ້ອັນນ່າເຄ້ກ ມື້ໃດວັນເກີດເຈົ້າ? ເດືອນໃດ? ເດືອນ 2. ເດືອນ 2 ນີ້ ອັນຢາກໄດ້ເຄ້ກຢູ່ບໍ່? ຢາກໄດ້ຢູ່. ອໍ ອັນຜູ້ບ່າວເອີຍ ອັນຊື້ເຄ້ກໃຫ້ອັນນ່າສາວລີແດ່ເດີ ເພິ່ນບໍ່ເຄີຍໄດ້. ເຄີຍເປົ່າເຄ້ກບໍ່? ບໍ່ ບໍ່ເຄີຍເລີຍ. ອໍ ດຽວວັນເກີດເຈົ້າແຊດຫາເດີ ຊິຊື້ໃຫ້. ແມ່ນ. ເທົ່າໃດ? ແສນປາຍເນາະ ບໍ່ແພງ. ແມ່ນ. ດຽວ ສ່ຳນີ້ ກັບສ່ຳນີ້. ຢ່າເອົາຜົວເດີ ຄັນເອົາຜົວແລ້ວກໍແລ້ວ ແລ້ວບໍ່ໄດ້ແລ້ວເນາະ. ແມ່ນ. ດຽວຢ່າລືມບອກອ້າຍ ດຽວອ້າຍຈະໃຫ້ເງິນ FC ເຂົາຊື້ໃຫ້. ອ້າຍຈະບອກ FC ຊື້ອັນນ່າເຄ້ກວັນເກີດໃຫ້ນ້ອງ ເພາະວ່ານ້ອງວ່າແຕ່ເກີດມາບໍ່ເຄີຍເປົ່າເຄ້ກ. ມັດແບບນັ້ນມັນກໍແກະຍາກແຫຼະ. ບໍ່ເຄີຍເປົ່າເຄ້ກເລີຍ. ຈະຖືບັດຊື້ໄດ້ບໍ່? ຖ້າຜູ້ໃດໃຈດີຢາກອັນນ່າຊື້ເຄ້ກໃຫ້ນ້ອງກໍຍິນດີເດີ. ສາລີ ເອົາຂຶ້ນໄດ້ບໍ່? ບໍ່ໄດ້. ບໍ່ໄດ້. ໄດ້ ບ່າວວົງຈັດການ. ລະຫວ່າງສອງຄົນນີ້ຊິໃຫ້ຜູ້ໃດເອົາຂຶ້ນ? ຜູ້ໃດກໍໄດ້. ຜູ້ໃດກໍໄດ້. ຜູ້ໃດກໍໄດ້ ຕ້ອງມີຄົນໜຶ່ງນະ ຢາກໃຫ້ເຈົ້າ. ເລືອກບໍ່ໄດ້. ໂອ້ຍ. ເອີ ມາຈັ່ງຊັ້ນແຫຼະ. ແມ່ນ. ແລ້ວກໍກ່ຽວ ກ່ຽວ ຈັບກ້ອງ ດຽວຊິແບກເຂົ້າໃຫ້ລາວເສຍ. ໃຫ້ຊ່ອຍບໍ່ ສາລີ? ຊ່ອຍບໍ່? ຊ່ອຍ. ມາ ມາ ຊິມັດໃຫ້ມາ. ບໍ່ ຂ້ອຍມັດກໍໄດ້. ມັດນະ. ເອົາຂຶ້ນກ້ອງ ຖືໂທລະສັບໃຫ້. ເຈົ້າຄືບໍ່ເອົາອັນນັ້ນ? ນັ້ນແຫຼະ FC ເຂົາເບິ່ງ. ເຈົ້າຄືບໍ່ເອົາອັນນ່າ ອັນຫຍັງຕອກມັນ? ຕອກມັນຊິຢູ່ ມັນກໍບໍ່ໄດ້ຢູ່. ເປັນແນວເລີ? ມັນບໍ່ຢູ່ ເຮົາມັດຕອກ. ມັດຕອກ. ອ່ານດູຄອມເມັນນະ. ອ່ານບໍ່ເປັນ. ໃຊ່ວ່າເຈົ້າວ່າຮຽນ ມ.1. ໂທລະສັບໃຜ? ຄືມັນດັງແທ້? ແຕ່ອັນນ່າຮັກຫຼາຍ. ນີ້ ມາເປັນຢູ່ບໍ່? ເປັນ. ເອີຍ ຊັບໃຜ? ຄືມັນດັງແທ້? ໂອ້ ມັນເຄື່ອງໃຫຍ່ຊ່ຳເອີຍ. ພຸ້ນນຶກວ່າຕັ້ງໂຕະພຸ້ນເດ້. ເອົາໄວ້ໃສ? ໃສ່ຕູ້ນະມັ້ງ. ເຮືອນໃຫຍ່ບໍ່? ນີ້ທີມງານເຮົາຈັດໄປ ບ່າວໄຊສະຕູດິໂອ ແບກເຂົ້າໃຫ້ສາວລີ ບາງທີອາດຊິເປັນເຂີຍເມືອງນອງ ເຂີຍໃໝ່ ເຂີຍປ່າບໍ່? ອັນນີ້ຈະເປັນເຮືອນຊານຂອງສາວລີທຸກຄົນ. ເວົ້າຈັ່ງໃດ? ຂອບໃຈເດີ. ອັນນີ້ກໍຄືເຂົ້າໄຮ່ເນາະ ຫຼາຍທຸກຄົນ. ວ່າສາວລີ ຕອນນີ້ນະ ທ ານະຂອງນ້ອງເປັນຈັ່ງໃດ? ໂສດ. ໂສດບໍ່? ໂດຍ. ຈັກປີແລ້ວນ້ອງ? 14 ປີ. ອໍ ໂສດຈັກເປີເຊັນ? 100 100 ເປີເຊັນ. ທຸກຄົນ ຕອນນີ້ຍັງບໍ່ໄດ້ມີຜູ້ບ່າວເນາະ? ບໍ່ມີ. ບໍ່ມີເລີຍ. ຄົນມາຫຼິ້ນກໍບໍ່ມີ. ບໍ່ມີ. ສົມມຸດວ່າມີຜູ້ບ່າວຊິລົມເຈົ້ານີ້ ລົມໄດ້ບໍ່? ລົມໄດ້. ຝັ່ງລາວຝັ່ງໄທກໍໄດ້ເນາະ? ໄດ້. ບໍ່ໄດ້ຂີ້ຄຸຍເນາະ? ໂດຍ. ນ້ອງຮຽນ ປ.ຫຍັງ ຄືເວົ້າເກັ່ງແທ້? ມ. 1. ມ. 1. ອໍ ເກັ່ງເດ້ຄົນຮຽນ ມ. 1. ໂດຍ. ສ່ວນຫຼາຍເຂດນີ້ນີ້ບໍ່ຮອດ ມ. 1. ໂດຍ. ປ. 2 ເຂົາກໍອອກແລ້ວ. ຖ້າຈະຄຸຍກໍຄຸຍທາງເຟສເນາະ. ຫຼິ້ນເຟສບໍ່? ບໍ່ ໂທລະສັບເສຍແລ້ວ. ໂທລະສັບເສຍແລ້ວ. ອ້າວ ສັບເສຍແລ້ວ. ອໍ ສະແດງວ່າຕອນນີ້ນ້ອງບໍ່ໄດ້ຫຼິ້ນໂທລະສັບ. ໂອ້ ທຸກຄົນເອີຍ ສະແດງວ່າຖ້າມີຜູ້ບ່າວຊິລົມກໍລົມບໍ່ໄດ້ເນາະ. ຖ້າມາຫຼິ້ນກໍມາຫຼິ້ນຢູ່ເຮືອນເລີຍ. ແລ້ວຄັນເຂົາມາແລ້ວ ເຂົາເອີ້ນເຈົ້າ ເຈົ້າບໍ່ລຸກ ເຮັດໄດ້? ເຂົາຂຶ້ນໄປປຸກບໍ່? ເຂົາໄປປຸກບໍ່? ໂອ້. ກ່ອນຜູ້ບ່າວຊິຂຶ້ນໄປປຸກນີ້ ເຂົາຂໍນຳອີ່ພໍ່ອີ່ແມ່ເຈົ້າບໍ່ ຫຼືວ່າຈັ່ງໃດ? ບໍ່ໄດ້ຂໍ. ບໍ່ຂໍເລີຍ. ເຂົ້າຫ້ອງເລີຍ. ໂອ້ ທຸກຄົນ ເອົາ ມື້ນີ້ກະຊິປະມານສ່ຳນີ້ທຸກຄົນເດີ. ຜູ້ໃດເຂົ້າມາແລ້ວກະຊ່ວຍຝາກກົດໄລກົດແຊ ກົດຕິດຕາມຊ່ອງບໍ່ວົງ ແລ້ວກະຝາກຕິດຕາມນ້ອງແດ່ເດີ ເພາະວ່າຫາກະຖ່າຍນ້ອງມື້ນີ້ເນາະ. ແມ່ນ ນາງເອກໃໝ່. ໄດ້ ຄລິບນີ້ກະຊິພໍສ່ຳນີ້ກ່ອນເດີ ສະຫວັດດີເດີ. ມື້ໜ້າກະອ້າຍຊິໄປຢ້ຽມຢາມໃໝ່. ໂອເຄ ບາຍບາຍ.